ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າ ມາພ້ອມກັບຍິງຫຼີສາວລາວເນາະ ສອງສາວ. ມື້ນີ້ຊິພາກັນມາຫໍ່ຂະໜົມມົກເນາະ. ພາວໆ ໄວ້ແລ້ວພີ່ນ້ອງ ຕຽມໄວ້. ບໍ່ແມ່ນວ່າມີບຸນມີງານຫຍັງດອກ ຄຶດຢາກ ຄຶດຢາກ ຄຶດຢາກແຕ່ເຫິງແລ້ວ ກໍເລີຍພີ່ນ້ອງ. ມື້ນີ້ສາວຍິງເພິ່ນກໍມາຂູດໝາກພ້າວ ຕຽມເຮັດໃຈຂະໜົມພີ່ນ້ອງ. ກະຕ່າຍ ກະຕ່າຍຂູດໝາກພ້າວ. ແນວຂູດ ແນວຂູດກໍຄືກະຕ່າຍກໍໂບລານ ໂບລານແດ່ຈັກໜ້ອຍ ແຕ່ຄົນນະບໍ່ໂບລານເດີ ໂບລານ. ເຂົາໃສ່ຂູດແບບນີ້ເນາະ ຄັນຄົນເຮັດບໍ່ເປັນ ໂອ້ ຮຽບຮ້ອຍແລ້ວນະ. ເຮັດເປັນ ເກັ່ງ. ຂູດໄປເລື້ອຍໆ ມັນຈົນກວ່າຊິຫຼອດ. ໂອ້ຍ ລອຍ. ຖ້າເອົາໝາກນ້ອຍກັບມາເນາະ. ດີນົວ. ບັດນີ້ສາວຍິງເພິ່ນກໍມາຂົ້ວນ້ຳຕານພີ່ນ້ອງ ຂົ້ວນ້ຳຕານ ຂົ້ວໝາກພ້າວເນາະ ແຕ່ວ່າຊິຂົ້ວນ້ຳຕານໃຫ້ເປື່ອຍຊະກ່ອນ ຈັ່ງເອົາເນື້ອໝາກພ້າວລົງ. ເບິ່ງແດ່ ສາວຍິງໃສ່ນະ ນ້ຳຕານໂລໜຶ່ງຈົນເບິດ. ຄົນຂາດຄວາມຫວານຫັ້ນນາ ເພິ່ນວ່າ. ສາວຍິງນະ ໃຜບໍ່ທັນໃຈເພິ່ນ ເພິ່ນຜ່າຟືນຊິອີກ. ຖ່ານມັນໄໝ້ບໍ່ຄັກ ມັນຍັງເປັນຟືນ. ນ້ຳຕານນະເປື່ອຍ ເປື່ອຍແລ້ວ ແລ້ວມັນກໍ ມັນຈັບກັນເປັນກ້ອນອີກ. ຄັນເຮົາບໍ່ຈຽວແນວນີ້ແລ້ວ ມັນບໍ່ເຫຼືອງ ເຮົາຈຽວແລ້ວມັນເຫຼືອງ. ຄົນໃຈຮ້ອນກວ່າໃຜ. ຕອນຂົ້ວໃຈນີ້ນະ ບໍ່ຮ້ອນກວ່າໃຜບໍ່ໄດ້ ໃຫ້ມັນລະລາຍຈັກໜ້ອຍກ່ອນ. ອັນນັ້ນກໍຊິເປັນໝາກພ້າວນະ ໃນກະໂຕກ. ນີ້ ບັດນີ້ສາວຍິງເພິ່ນກະເອົາໝາກພ້າວລົງ ບັດນີ້ເອົາເນື້ອໝາກພ້າວລົງແລ້ວ ປາດໂທ້ ຈວດໆເລີຍ. ເພິ່ນຫໍ່ນຳບໍ່ທັນ ແລ້ວກະເປັນກ້ອນຊະນີ້. ແດງຄັກອີ່ຫຼີ. ຕິດກະຕາເລີຍ. ອັນນີ້ສຳລັບຄົນມັກກິນຫວານພີ່ນ້ອງ ໃສ່ນ້ຳຕານຫຼາຍ ມັນກໍເລີຍເປັນສີແດງ. ຄັນເຮົາໃສ່ນ້ຳຕານບໍ່ຫຼາຍ ມັນກໍຊິເຫຼືອງ. ນີ້ກໍລູກຄ້າ. ຮອດຂັ້ນຕອນຫໍ່ແລ້ວ ຈະເປັນຜູ້ຫໍ່ ຈະເປັນຜູ້ປັ້ນ. ທີມອະນາໄມໂບດເດີ ມື້ນີ້ທີມເຮົາເດີ ນັດກັນຈັກໂມງ ບອກມາເດີ. ທາງເອື້ອຍຈັ່ງຊິ ເອື້ອຍຜູ້ຢູ່ໃກ້ນະ ແລ້ວແຕ່ຜູ້ຢູ່ໄກ ຜູ້ຢູ່ໄກວ່າຈັກໂມງ ນັບແຕ່. ຖິ້ມແລ້ວໄມ້ໂບດ. ຊັດເຈນ. ນີ້ຄົນງາມ ເບິ່ງຂອງຕົວເອງ ເຮັດເປໆຢູ່ຄືຄົນ. ເບິ່ງ ເຈົ້າຫຼາຍເນາະ ເຈົ້າຂະລົນຍາຍ ຂະລົນ ລົນໃຫ້ມັນເຂົ້າກັນ. ມັນເປັນກ້ອນ ມັນເປັນກ້ອນ ມັນເປັນກ້ອນ. ໃຫ້ລະລາຍເລີຍ ເທຂະໜາດກໍໂອເຄແລ້ວ ເທຄືມັນຍັງດິນນະ. ບໍ່ໄດ້ ກ້ອຍແລ້ວໂພດ. ປັ້ນເອົາ ຕ້ອງເອົາປັ້ນ ບໍ່ຕ້ອງມາເຫາະອັນນັ້ນ ມາໂຕ່ງເອົາໂລດ. ເປັນຫຍັງ ທຳໄມເປັດນ້ອຍ? ຄົນເປັດນ້ອຍ ຄຸນບໍ່ເຄີຍມາບ້ານກັນນະ ເຄີຍມາເທື່ອລະ. ດຽວມັນເຫັນຫຼາຍໃຈ ມັນຍັງຊິມາ. ນີ້ ຕອນນີ້ຫໍ່ແລ້ວ ແລ້ວກໍເອົາມາໜຶ້ງແລ້ວພີ່ນ້ອງ ກຳລັງຄ້າງໝໍ້ໜຶ້ງ. ນີ້ ຕອນນີ້ສຸກແລ້ວພີ່ນ້ອງ ຂະໜົມກໍໄດ້. ຫໍ່ໝາຍໄວ້ ມີຮອດຫໍ່ໝາຍໄວ້. ຫໍ່ອັນໃຈຫຼາຍໆຫັ້ນນະ ໂຕໃດວະ? ໂຕນີ້ບໍ? ຈັກແລ້ວເຮີ້ຍ ໃຜຊິຈື່. ຊອງກະວ່າ. ຊິເອົາໄປກິນ ຊິໄປຊີມເບິ່ງພີ່ນ້ອງ ໄປ. ຕອນນີ້ເຮົາຫໍ່ບັກໃຫຍ່ເນາະ ເບິດຢູ່ບໍ່ເນາະ? ເອົາຄົນລະຫໍ່ບໍ່ ຫຼືແນວໃດ? ແມ່ເບິ່ງໜ້າ ນຳກັນ ຢ້ານກິນບໍ່ເບິດ. ແຕ່ວ່າກິນເຂົ້າແລ້ວ ກິນເຂົ້າແລ້ວໃໝ່ໆເນາະ ສະອື່ນເນາະ. ແມ່ນ. ເອົາມາເນາະ ໄປຕ້ອງ ກິນນຳກັນ. ມັນອັນ ເຮົາກິນເຂົ້າແລ້ວອັນເດ້ທຸກຄົນ ກິນເຂົ້າແລ້ວເລີຍ ປານກິນເຂົ້າແລ້ວກໍມັນ ກິນນຳກັນຫໍ່ໜຶ່ງນະ ຊ່ຳກັບປານນີ້ທຸກຄົນ. ມາເດີທຸກຄົນ ກິນຫໍ່ຂະໜົມ ຂະໜົມໝົກນຳກັນ ຫໍ່ໜຶ່ງແບ່ງກັນກິນ. ແຊບ ແຊບ ແຊບ. ແມ່ນຫຍັງເລີຍເນາະ ແຊບ. ມາເດີ ບຸນ ແຊບແລ້ວ. ແຊບ ແກະອີກຫໍ່ທີສອງເນາະ ເພາະວ່າຈ່າຍເພິ່ນຫຼາຍ ເພິ່ນກິນຕັ້ງແຕ່ອັນເຂົ້າ ຈ່າຍເພິ່ນຍັງຫຼາຍ ເພາະຄົນບໍ່ມີໃຈກໍຕ້ອງເຜື່ອໃສ່ໃຈຫຼາຍໆ. ຄົນບໍ່ມີໃຈ ຫຼືວ່າຄົນຂາດຄວາມຫວານ ຕ້ອງການຄວາມຫວານເນາະ. ຄືປະມານນີ້ເນາະ. ພໍເລີຍ. ໂອເຄເນາະພີ່ນ້ອງ ຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີທຸກຄົນ. ຂອບຄຸນຂອບໃຈພີ່ໆ FC ທີ່ເຂົ້າມາເບິ່ງ ແລະ ເປັນກຳລັງໃຈໃຫ້ເດີ ເປັນກຳລັງໃຈໃຫ້ສອງສາວເນາະ. ຂອບຄຸນຫຼາຍໆຈ້າ. ສຳລັບມື້ນີ້ກໍ ສະບາຍດີ ແລະ ສະຫວັດດີຈ້າ ບາຍບາຍ.